ຊາວບ້ານໃນເຂດພື້ນທີ່ບ້ານທົ່ງຄາ ເມືອງຫີນບູນ ແຂວງຄຳມ່ວນ ເກີດຄວາມວິຕົກກັງວົນກັບເຫດການແຜ່ນດິນຍຸບໃນພື້ນທີ່ຊຸມຊົນທີ່ມີຜູ້ຄົນອາໄສຢູ່ຈຳນວນຫຼາຍ ແລະ ທີ່ສຳຄັນຕອນນີ້ກຳລັງກະທົບການໃຊ້ຊີວິດຂອງປະຊາຊົນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການແຜ່ນດິນຍຸບທີ່ວ່າເກີດຂຶ້ນເຂດບ້ານທົ່ງຄາ ເມືອງຫີນບູນ ແຂວງຄຳມ່ວນ, ກໍຄືຊາວບ້ານເກີດຄວາມວິຕົກກັງວົນກັບເຫດການແຜ່ນດິນຍຸບໃນພື້ນທີ່ຊຸມຊົນທີ່ວ່າມີຜູ້ຄົນອາໄສຢູ່ຈຳນວນຫຼາຍ ແລະ ທີ່ສຳຄັນຕອນນີ້ມັນກໍເລີ່ມສົ່ງຜົນກະທົບ ກໍຄືແຜ່ນດິນທີ່ມັນຍຸບ, ແຜ່ນດິນທີ່ມັນແຕກ ເຮັດໃຫ້ເຮືອນຂອງປະຊາຊົນມີການແຕກຮ້າວ, ເຊິ່ງຕອນນີ້ປະຊາຊົນກຳລັງໄດ້ຮັບຄວາມກັງວົນເນາະ ກ່ຽວກັບບັນຫາດັ່ງກ່າວທີ່ວ່າມັນເກີດຂຶ້ນ, ເພາະວ່າທີ່ຜ່ານມາມັນເຄີຍເກີດຂຶ້ນທີ່ທົ່ງມັ່ງ ແລະ ມີຜູ້ເສຍຊີວິດຈຳນວນຫ້າຄົນ, ແຕ່ວ່າຕອນນີ້ມັນເກີດຂຶ້ນທີ່ແຂວງຄຳມ່ວນເນາະ. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງຄລິບນຳກັນ. ນີ້ແມ່ນດິນຫຼົ່ມເນາະ, ດິນຍຸບ ແລ້ວກະດິນແຫງ ດິນແຕກ ຢູ່ທີ່ບ້ານທົ່ງຄາ ເມືອງຫີນບູນ ແຂວງຄຳມ່ວນເນາະ. ດິນນີ້ໄດ້ແຕກໄດ້ຍະໄປຈົນໄປຮອດເຮືອນປະຊາຊົນເນາະ. ເພາະວ່າມີບໍລິສັດຂອງຈີນນີ້ນະ ໄປຂຸດດິນ ໄປເຈາະດິນຢູ່ໃນເຂດໃກ້ໆບ້ານເຮືອນປະຊາຊົນ ແລະ ເຮັດໃຫ້ດິນນີ້ແຕກແຫງ, ດິນນີ້ຍຸບ ຈົນວ່າຍະຈົນໄປຮອດເຮືອນປະຊາຊົນ ຈົນຝາເຮືອນຂອງປະຊາຊົນນີ້ນະ ຮ້າວແຕກເນາະ. ອັນນີ້ໃຫ້ເບິ່ງນຳກັນ ແຕກຮ້າວໄປ ໃຫ້ເບິ່ງນຳກັນ. ເຮືອນນີ້ຍະ ຝາເຮືອນນີ້ແຕກເລີຍ. ອັນນີ້ບໍ່ຮູ້ວ່າເປັນຫຍັງເນາະ ຄືວ່າປ່ອຍໃຫ້ບໍລິສັດຈີນເຂົ້າມາເຮັດແບບນີ້. ແລະ ທີ່ຜ່ານໄປກໍຄືຄລິບທີ່ກຳລັງເປັນກະແສມາແຮງໃນໂຊຊຽວຂອງລາວໃນປັດຈຸບັນ, ເຊິ່ງວ່າເຫດການແບບນີ້ກະມັນເຄີຍເກີດຂຶ້ນຫຼາຍເທື່ອແລ້ວ, ມັນບໍ່ໄດ້ສະເພາະແຕ່ເທື່ອດຽວ, ກ່ອນໜ້ານີ້ກໍເຄີຍເກີດຂຶ້ນທີ່ແຂວງຄຳມ່ວນຄືກັນ ແລະ ກໍມາເກີດຂຶ້ນທີ່ເມືອງໄຊທານີ ນະຄອນຫຼວງວຽງຈັນ ແລະ ກໍກັບໄປເກີດທີ່ຄຳມ່ວນອີກຄັ້ງໜຶ່ງເນາະ. ເຊິ່ງວ່າເຫດການນີ້ຫຼາຍຄົນກໍເຫັນແລ້ວກໍສະແດງຄວາມວິຕົກກັງວົນກັບເຫດການທີ່ວ່າມັນເກີດຂຶ້ນ, ເພາະວ່າໃນຊ່ວງທີ່ຜ່ານມາເຄີຍມີຜູ້ເສຍຊີວິດແລ້ວຈຳນວນຫ້າຄົນທີ່ບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງວ່າເຫດການມັນຄ້າຍໆກັນ. ເຫດການດິນຍຸບຊ່ວງຫຼັງໆມານີ້ໄດ້ກາຍເປັນອຸທົກກະໄພທີ່ວ່າປະຊາຊົນຫຼາຍພື້ນທີ່ເກີດຄວາມວິຕົກກັງວົນຫຼາຍ, ໂດຍສະເພາະໃນພື້ນທີ່ທີ່ຢູ່ໃກ້ກັບເຂດສຳປະທານຂອງບໍລິສັດຕ່າງຊາດທີ່ວ່າຂຸດຄົ້ນແຮ່ທາດຫາຍາກ ທີ່ຕ້ອງໄດ້ຂຸດໃຕ້ດິນ ຫຼືວ່າມີການຂຸດເຈາະຢູ່ພື້ນດິນເປັນບໍລິເວນກວ້າງ, ເຊິ່ງບໍ່ເວັ້ນແມ້ແຕ່ໃນພື້ນທີ່ຊຸມຊົນ, ເຊິ່ງທີ່ຜ່ານມາແມ່ນເກີດຂຶ້ນຫຼາຍຄັ້ງ ແລະ ສ້າງຄວາມເສຍຫາຍມາແລ້ວຫຼາຍຄັ້ງເຊັ່ນກັນ. ຮ້າຍແຮງສຸດແມ່ນເຄີຍມີຜູ້ເສຍຊີວິດມາແລ້ວຈຳນວນຫ້າຄົນ, ແຖມຊາກສົບຂອງຜູ້ທີ່ວ່າເສຍຊີວິດຍັງສູນຫາຍໄປກັບພື້ນທີ່ທີ່ເປັນເຂດດິນຍຸບ, ບໍ່ສາມາດທີ່ຈະເກັບກູ້ຮ່າງຂຶ້ນມາໄດ້. ເຫດການນີ້ແມ່ນເກີດຂຶ້ນທີ່ບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນເນາະ, ທີ່ຜ່ານມາກໍຄືເສຍຊີວິດຫ້າຄົນ. ຫວັງຢ່າງຍິ່ງວ່າພາກສ່ວນທີ່ກ່ຽວຂ້ອງຈະເອົາໃຈໃສ່ເລັ່ງແກ້ໄຂ ແລະ ກໍໃຫ້ການຊ່ວຍເຫຼືອປະຊາຊົນທີ່ວ່າໄດ້ຮັບຜົນກະທົບຢ່າງຮີບດ່ວນ ກ່ອນເຫດການມັນຈະເກີດຂຶ້ນຊ້ຳຮອຍອີກຄັ້ງໜຶ່ງເນາະ. ອັນນີ້ກໍຄືເຫດການທີ່ວ່າມັນເກີດຂຶ້ນຢູ່ທາງແຂວງຄຳມ່ວນ ກໍຄືບ້ານທົ່ງຄາ ເມືອງຫີນບູນ ແຂວງຄຳມ່ວນເນາະ, ເຊິ່ງວ່າອັນນີ້ກໍເຄີຍເກີດຂຶ້ນກ່ອນໜ້ານີ້ ທຳອິດກໍຢູ່ໃນແຂວງຄຳມ່ວນຫັ້ນແຫຼະ ທີ່ວ່າ ຊິວ່າຈັ່ງໃດ ມັນເກີດຂຶ້ນຢູ່ທົ່ງນາ ກາຍເປັນຂ່າວໃຫຍ່ໂດ່ງດັງ. ຕອນນັ້ນກໍມີການຂຸດເຈາະກັນບໍ່ແມ່ນງ່າຍເນາະ, ເຊິ່ງວ່າຈົນປານນີ້ກໍຍັງບໍ່ຮູ້ສາເຫດທີ່ແທ້ຈິງເນາະ. ອັນນີ້ຈົບໄປຂ່າວໜຶ່ງ ແລ້ວກໍມາຕໍ່ອີກຂ່າວໜຶ່ງ ກໍຄືປະທານສະພາປະຊາຊົນແຂວງອຸດົມໄຊ ໄດ້ລົງຢ້ຽມຢາມປະຊາຊົນເຂດບ້ານລາດຫານ ເມືອງງາ ແຂວງອຸດົມໄຊ ທີ່ຖືກຜົນກະທົບໃນໂຄງການກໍ່ສ້າງເຂື່ອນໄຟຟ້າຫຼວງພະບາງ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈໜັງສືພິມລາວພັດທະນາ. ສະຖານີວິທະຍຸ ແລະ ກະໂທລະພາບແຂວງອຸດົມໄຊ ໄດ້ລາຍງານໃນວັນທີ 2 ພຶດສະພາ 2026 ນີ້ວ່າ ທ້າຍເດືອນເມສາ 2026 ທີ່ຜ່ານມາ, ທ່ານ ບຸນຄົງ ຫຼ້າຈຽມພອນ ເລຂາພັກແຂວງ, ປະທານສະພາປະຊາຊົນແຂວງ ແລະ ກະທ່ານ ຄຳແສງ ອາລີ ຮອງປະທານກຳມະການປົກຄອງແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງແຂວງ ໄດ້ລົງເຄື່ອນໄຫວຢ້ຽມຢາມ ພົບປະໂອ້ລົມປະຊາຊົນບ້ານລາດຫານ ຫຼືວ່າບ້ານຈັດສັນໃໝ່ ທີ່ເມືອງງາ ແຂວງອຸດົມໄຊ ທີ່ໄດ້ຮັບຜົນກະທົບຈາກໂຄງການກໍ່ສ້າງເຂື່ອນໄຟຟ້ານ້ຳຂອງຂອງຫຼວງພະບາງ. ການຈັດຕັ້ງປະຕິບັດວຽກງານຈັດສັນ ແລະ ກະຍົກຍ້າຍປະຊາຊົນທີ່ເມືອງງາ ທີ່ຖືກຜົນກະທົບຈາກໂຄງການກໍ່ສ້າງເຂື່ອນໄຟຟ້ານ້ຳຂອງຫຼວງພະບາງ ມີທັງໝົດແມ່ນ 11 ບ້ານ, ໃນນັ້ນກະມີບ້ານທີ່ຍົກຍ້າຍໝົດ ໝົດແລ້ວ ກໍຄືມີຫົກບ້ານ ແລະກໍຍົກຍ້າຍບາງສ່ວນກໍຄືຫ້າບ້ານ ແລະກໍລວມທັງໝົດແມ່ນມີ 845 ຄອບຄົວ ແລະກໍມີພົນລະເມືອງແມ່ນ 4,252 ຄົນ. ປັດຈຸບັນສາມາດຈັດສັນ ແລະກໍຍົກຍ້າຍສຳເລັດແລ້ວ 100% ກໍຄືສອງບ້ານ ກໍຄືບ້ານລາດຫານ ແລະກໍບ້ານຄົກຜູ້. ເອົາມາລວມກັນຢູ່ບ້ານລາດຫານລວມມີ 233 ຄອບຄົວ ເຊິ່ງໄດ້ຍົກຍ້າຍເຂົ້າມາຈັດສັນໃໝ່ສຳເລັດໃນເດືອນມີນາ 2026 ທີ່ຜ່ານມາ. ສຳລັບບ້ານອື່ນໆ ເຊັ່ນບ້ານກໍ່ສ້າງຈັດສັນໃໝ່ ກໍຄືບ້ານຍອຍໄຮ່ ສຳເລັດແລ້ວກໍຄື 86.66% ແລະກະສ່ວນບ້ານລາດມູນ, ບ້ານຫ້ວຍຫີນ ແລະກະບ້ານໂພນສະຫວ່າງ ແມ່ນພວມຢູ່ໃນຂັ້ນຕອນຂອງການກໍ່ສ້າງພື້ນຖານໂຄງລ່າງ ແລະກະທີ່ພັກອາໄສ ເຊິ່ງມີຄວາມຄືບໜ້າແຕ່ລະບ້ານປະມານ 31% ຂຶ້ນໄປ. ນອກຈາກນັ້ນຍັງໄດ້ສຳເລັດການເກັບກຳຂໍ້ມູນຊັບສິນ ແລະກະວັດແທກເນື້ອທີ່ດິນປຸກສ້າງ ແລະກະດິນທຳກິນ ກໍຄືດິນຜະລິດທົດແທນໃຫ້ແກ່ບ້ານອື່ນໆ ທີ່ວ່າຍັງເຫຼືອ ເພື່ອກະກຽມຄວາມພ້ອມໃນການຍົກຍ້າຍຕາມແຜນການທີ່ວາງໄວ້. ຈາກນັ້ນປະຊາຊົນບ້ານລາດຫານໄດ້ສະເໜີໃຫ້ພາກສ່ວນທີ່ກ່ຽວຂ້ອງສືບຕໍ່ແກ້ໄຂບັນຫາດ້ານທີ່ດິນ, ເລື່ອງຂອງການຜະລິດ, ເລື່ອງຂອງການໃຊ້ນ້ຳ, ນ້ຳໃຊ້ນ້ຳດື່ມ ແລະກະເສັ້ນທາງຄົມມະນາຄົມ ແລະກະການສົ່ງເສີມອາຊີບໃຫ້ມີຄວາມໝັ້ນຄົງຍືນຍົງ. ໂອກາດດັ່ງກ່າວ, ທ່ານເລຂາພັກແຂວງໄດ້ສອບຖາມເຖິງສະພາບການດຳລົງຊີວິດ, ການປະກອບອາຊີບ ແລະການຜະລິດກະສິກຳ ແລະການສຶກສາຂອງລູກຫຼານ ແລະກະບັນຫາເລື່ອງຄວາມຫຍຸ້ງຍາກຕ່າງໆ ທີ່ປະຊາຊົນພວມປະສົບຢູ່. ພາຍຫຼັງການຍົກຍ້າຍມາຢູ່ບ່ອນຈັດສັນໃໝ່, ພ້ອມທັງໄດ້ຮັບຟັງຂໍ້ສະເໜີ, ຄວາມປາດຖະໜາ ແລະກະບັນຫາເລື່ອງຂອງການຄ້າງຄາຂອງປະຊາຊົນ ເພື່ອນຳໄປພິຈາລະນາ ແລະກະແກ້ໄຂໃຫ້ເໝາະສົມຕໍ່ໄປ. ອັນນີ້ກໍຄືໃນຂອງຂ່າວ ແລະກະລາຍລະອຽດທີ່ວ່າເກີດຂຶ້ນເນາະ, ກໍຄືການສ້າງເຂື່ອນຂະໜາດໃຫຍ່ແນ່ນອນລະ ມັນມີທັງຂໍ້ດີ, ມັນກໍຈະມີຂໍ້ເສຍຕາມມາເປັນເງົາແບບຕາມໆກັນມາຢ່າງແນ່ນອນເນາະ. ສຳຄັນກໍຄື ຖ້າວ່າບັນຫານັ້ນມັນໄດ້ຮັບການເອົາໃຈໃສ່ ແລະກະແກ້ໄຂຢ່າງລົງຕົວ, ມັນກໍຈະມີຜົນດີກັບທຸກຝ່າຍເນາະ. ເຂື່ອນຫຼວງພະບາງກໍເປັນອີກເຂື່ອນໜຶ່ງທີ່ວ່າເປັນເຂື່ອນຂະໜາດໃຫຍ່ ທີ່ຈະເປັນສ່ວນໜຶ່ງໃນການໃຫ້ລາວເຮົານີ້ໄປເຖິງເປົ້າໝາຍເລື່ອງຂອງການກ້າວຂຶ້ນເປັນ Battery of Asia ເນາະ. ອັນນີ້ກໍຄືເປົ້າໝາຍຍຸດທະສາດຂອງ ສປປ ລາວ ທີ່ເຮົາຢາກຈະເປັນ, ເຊິ່ງວ່າຕອນນີ້ກໍຄືໄດ້ເລີ່ມໄປຫຼາຍແລ້ວ, ເພາະວ່າຕອນນີ້ເຮົາກະຈາຍໄຟຟ້າໄປເຖິງເຈັດປະເທດແລ້ວໃນອາຊຽນ ແລະກະນອກອາຊຽນນຳດ້ວຍ. ບັດນີ້ເຮົາມາຮູ້ຈັກເຂື່ອນ, ຂໍອະໄພ, ບັດນີ້ເຮົາມາຮູ້ຈັກເຂື່ອນຫຼວງພະບາງແບບຄ່າວໆເນາະ, ເຊິ່ງວ່າຈະບໍ່ໄດ້ເຈາະເລິກປານໃດ. ກໍຄືເຂື່ອນຫຼວງພະບາງເປັນເຂື່ອນໄຟຟ້ານ້ຳຕົກແບບນ້ຳໄຫຼຜ່ານ ຫຼືວ່າ Run of River ຢູ່ເທິງແລວແມ່ນ້ຳຂອງ, ຕັ້ງຢູ່ເຂດບ້ານຫ້ວຍຍໍ ເມືອງຈອມເພັດ ແຂວງຫຼວງພະບາງ, ເຊິ່ງຫ່າງຈາກຕົວເມືອງຫຼວງພະບາງ ເປັນເມືອງມໍລະດົກໂລກ ກໍຄືຂຶ້ນໄປທາງທິດເໜືອປະມານ 25 ກິໂລແມັດເທົ່ານັ້ນ ແລະກໍມີກຳລັງການຜະລິດທັງໝົດແມ່ນ 1,460 ເມກາວັດ ແລະກໍກະແສໄຟຟ້າສ່ວນໃຫຍ່ຈະຖືກສົ່ງອອກໄປຈຳໜ່າຍໃຫ້ກັບປະເທດໄທ ໂດຍຜ່ານສັນຍາຊື້ຂາຍ ຫຼືວ່າ PPA ກັບການໄຟຟ້າຝ່າຍຜະລິດແຫ່ງປະເທດໄທ, ເຊິ່ງວ່າເຂື່ອນຫຼວງພະບາງເປັນໂຄງການຍຸດທະສາດ ເພື່ອສ້າງລາຍຮັບໃຫ້ແກ່ ສປປ ລາວ ຕາມນະໂຍບາຍໝໍ້ໄຟຂອງອາຊີ ຫຼືວ່າ Battery of Asia. ອີກໜຶ່ງປັດໄຈທີ່ໜ້າກັງວົນບໍ່ຕ່າງກັນ ກໍຄືເນື່ອງຈາກວ່າເຂື່ອນຫຼວງພະບາງຕັ້ງຢູ່ໃກ້ກັບຕົວເມືອງ ກໍຄືເມືອງມໍລະດົກໂລກຢ່າງເມືອງຫຼວງພະບາງ. ໂຄງການນີ້ຈຶ່ງໄດ້ຮັບການຕິດຕາມຢ່າງໃກ້ຊິດຈາກອົງການຢູເນສໂກ ແລະ ພາກສ່ວນທີ່ກ່ຽວຂ້ອງ ໃນດ້ານຂອງຜົນກະທົບຕໍ່ສິ່ງແວດລ້ອມ, ລະດັບນ້ຳ ແລະ ກະແຜນການຮັບມືກັບແຜ່ນດິນໄຫວທີ່ອາດຈະເກີດຂຶ້ນໂດຍທີ່ເຮົາຄາດເດົາບໍ່ໄດ້. ອັນນີ້ກໍຄືເລື່ອງລາວຂອງຂ່າວທີ່ວ່າເກີດຂຶ້ນເນາະ. ຄືການສ້າງເຂື່ອນຂະໜາດໃຫຍ່ ແນ່ນອນຜົນກະທົບມັນກະເກີດຂຶ້ນຕາມມາເປັນເງົາຢູ່ແລ້ວ ແລະກະຜົນດີມັນກະຈະຫຼາຍກວ່າເນາະ. ຖ້າວ່າເຮົາສ້າງສຳເລັດນີ້ກະຈະສົ່ງໄຟໄປຂາຍໃຫ້ໄທນີ້ເປັນຫຼັກຢູ່ແລ້ວ, ເຊິ່ງໂຕນີ້ກະຈະສົ່ງຜົນດີກັບບ້ານເຮົາເນາະ, ເພາະວ່າເປົ້າໝາຍບ້ານເຮົາແທ້ໆກະຄືຢາກຈະເປັນ Battery of Asia ຢູ່ແລ້ວ. ເຊິ່ງອັນນີ້ກະເປັນອີກໜຶ່ງຂັ້ນຕອນ ແລະກະເປັນບົດບາດສຳຄັນທີ່ຈະຜັກດັນຄວາມສຳເລັດຂອງລາວໃຫ້ມັນກ້າວຂຶ້ນໄປສູ່ລະດັບທີ່ເຮົາຕ້ອງການເນາະ, ກະຄື Battery of Asia. ເຊິ່ງວ່າຟັງເມື່ອກ່ອນມັນອາດຈະໄກໂຕເນາະ, ແຕ່ພໍມາເຖິງປັດຈຸບັນຮູ້ສຶກວ່າມັນໃກ້ຂຶ້ນມາເລື້ອຍໆເນາະ, ເພາະວ່າຕອນນີ້ເຮົາຈຳໜ່າຍໄຟຟ້າໄປຫຼາຍປະເທດແລ້ວ, ທັງໃນອາຊຽນ ທັງນອກອາຊຽນ ແລ້ວກໍຍັງມີແຜນທີ່ຈະຂະຫຍາຍໄປຕໍ່ເນາະ, ເພາະວ່າເຮົາຍັງບໍ່ໄດ້ຢຸດເທົ່ານີ້, ກໍຄືມີການສ້າງເຂື່ອນໃໝ່ຂຶ້ນມາເລື້ອຍໆ, ທັງເຂື່ອນນ້ອຍເຂື່ອນໃຫຍ່ທີ່ກຳລັງສ້າງ, ທີ່ເປີດນຳໃຊ້ ແລ້ວກໍກຽມທີ່ຈະສ້າງອີກຈຳນວນຫຼາຍເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.